ແຈ້ງ FC ເລີຍເນາະ ກະກຳລັງຈະຕຽມໂຕເດີນທາງຂຶ້ນເຊໂປນເດີພີ່ນ້ອງເດີ. ນ້ອງບາໄຊຊິຂຶ້ນກັບບ່າວໄລເນາະ ຊິຂີ່ລົດຈັກຂຶ້ນກັບບ່າວໄລສອງຄົນພີ່ນ້ອງເອີຍ. ທາງເຂົາບ່າວນິວ ບ່າວຍາວ ແລ້ວກະທາງລູກພີ່ໃຫຍ່ເຮົາກໍວ່າຊິຂຶ້ນບໍ່ ທາງບ່າວຕຽງພີ່ນ້ອງເນາະ ກໍຂຶ້ນຄືກັນພີ່ນ້ອງເອີຍ. ແຕ່ນ້ອງບາໄຊຂີ່ລົດຈັກຂຶ້ນພີ່ນ້ອງ. ໄປໆ ພີ່ນ້ອງເນາະ ນ້ອງບາໄຊກໍຊິໄດ້ຂໍຕົວເດີນທາງກ່ອນ ເປັນຈັ່ງໃດບໍ່. ເອົາ ພີ່ນ້ອງເອີຍ ເປີດພາບເປີດກ້ອງຂຶ້ນມາໃນບັນຍາກາດຊ່ວງເຊົ້າໆເນາະ ກະຄຶ້ມຟ້າຄຶ້ມຝົນອີກແລ້ວພີ່ນ້ອງເອີຍ. ລອດບໍ່ມື້ນີ້ເນາະ? ມື້ຄືນນີ້ກະຄຶ້ມໆລົງມາເນາະ ນ້ອງບາໄຊກຳລັງເດີນທາງກັບມາແຕ່ບ້ານນ້ອງສາຍຟ້າ ມື້ຄືນນີ້ກະໄດ້ ຊ່ວງປະມານ 6 ໂມງເຄິ່ງນີ້ແຫຼະ ອອກມາແຕ່ເຮືອນສາຍຟ້າ ຝົນຕົກລັດທາງພີ່ນ້ອງເນາະ. ຫຼົບຝົນອີກ ມາຮອດເຮືອນພີ້ 7 ໂມງປາຍ ເກືອບ 8 ໂມງພີ່ນ້ອງເນາະ. ມື້ຄືນນີ້ກະໄດ້ ຝົນຮ່ຳຕົກ ຕົກກະຕົກເປັນບ່ອນອີກເດ້ພີ່ນ້ອງເນາະ ຕົກແຕ່ແຖວເຮືອນນ້ອງສາຍຟ້າມາພີ່ນ້ອງເອີຍ ແຖວກາຍດົງເຫັນມາໜ້ອຍໜຶ່ງ ເພິ່ນວ່າຢຸດ ບໍ່ມີຮອດຝົນ. ອ້າວ ເຮັດໃສ່ກັນບໍ່ວະ ຈົນວ່າເຄື່ອງກະຈົນແຫ້ງບໍ່ທັນພີ່ນ້ອງເນາະ. ບໍ່ມີຮອດເຄື່ອງຊິນຸ່ງໄປແລ້ວພີ່ນ້ອງເອີຍ. ເພາະວ່າມື້ນີ້ເນາະພີ່ນ້ອງເນາະ ທາງນ້ອງບາໄຊກະຊິໄດ້ເດີນທາງຂຶ້ນໄປເຊໂປນເດີພີ່ນ້ອງເດີເນາະ. ສົ້ງກະບໍ່ແຫ້ງຊ້ຳພີ່ນ້ອງເອີຍ ເປົ່າພັດລົມນ້ຳກະມີເນາະ ເພາະວ່າຊັກພີ່ນ້ອງເນາະ ເຮົາກະຊັກແລ້ວພີ່ນ້ອງເອີຍ ບໍ່ທັນ ຊັກບໍ່ແລ້ວຊ້ຳນະ ຍັງເຫຼືອໂຕນີ້ ຍັງເຫຼືອໃສ່ນ້ຳຢາພາພະນົມພີ່ນ້ອງ. ຕື່ນຕັ້ງແຕ່ 6 ໂມງພຸ້ນ ມື້ນີ້ກະໄດ້ ຍັງບໍ່ທັນເສີຍພີ່ນ້ອງເນາະ. ເປົ່າພັດລົມນຳກະມີພີ່ນ້ອງເນາະ. ເຮືອນກະຢາກປົກໆແດ່ພີ່ນ້ອງເອີຍ. ມັນບໍ່ແຫ້ງພີ່ນ້ອງເນາະ ຫາກະຊັກຊະນີ້ແຫຼະ ເອົາມາເປົ່າພັດລົມໂຕສອງໂຕກັບໂຕນີ້ນຳ. ບໍ່ມີເຄື່ອງຊິນຸ່ງພີ່ນ້ອງເອີຍ ເພາະວ່ານ້ອງພັດໄຊກະ ມື້ວານນີ້ວ່າຊິມາຊັກພຸ້ນ ມາຄ່ຳແດ່ພີ່ນ້ອງເນາະ. ພັດລົມກ່ອນ ກຳລັງຊິຕຽມເຄື່ອງຂອງພີ່ນ້ອງເນາະ. ຕຽມເອົາກ່ອນ ແຫ້ງຢູ່ ຜ້າພົງຜ້າແພ. ໂອເຄ ແຫ້ງຢູ່ ບໍ່ແຫ້ງນີ້ ບໍ່ແຫ້ງແລ້ວຊິເໝັນອັບເນາະ. ເດີ ມາ ແຈ້ງຢູ່ບໍ່ລະ? ໂອເຄ ສ່ຳນີ້ລະ. ໂອ້ຍ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕຽມເຄື່ອງກ່ອນເນາະ ເພາະມື້ຄືນນີ້ບໍ່ໄດ້ຕຽມພີ່ນ້ອງ ເພາະວ່ານ້ອງພັດໄຊອອກໄປນອກມາກະເດິກແລ້ວເນາະ. ມີອີກຢ່າງ ວ່າຊິຖ່າຍຄລິບ ອັດຄລິບ ມື້ຄືນນີ້ກະດອງເນາະ ພັດໄຊຂຶ້ນປາກຂຶ້ນຕັ້ງເນາະ ນອນຈົນບໍ່ໄດ້ພີ່ນ້ອງເອີຍ. ມື້ຄືນນີ້ ໂອ້ຍ ວ່າຊິເດີນທາງ ເພິ່ນວ່ານອນບໍ່ເຕັມອີ່ມຊ້ຳມື້ນີ້ພີ່ນ້ອງເນາະ. ຈັກຊິເປັນແນວໃດແຫຼະ ນອນນັ້ນ ພັກໄປໄດ້ກໍພັກແຫຼະ ຄັນບໍ່ໄຫວກໍໄປຫາຢູ່ ໄປຫານອນຕາມທາງຫັ້ນແຫຼະເນາະ. ເອົາລົດນອນພີ່ນ້ອງເອີຍ ເພິ່ນດອງເຮືອນໃກ້ ກໍຊິວ່າເພິ່ນໄດ້ນອນຫັ້ນເນາະ ດອງເຮືອນໃກ້ນີ້ເພິ່ນກິນຈົນແຈ້ງເນາະ ຫາກໍເລີກ 5-6 ໂມງນີ້ແຫຼະ. ໃສ່ເຮັດ ວ່າຊິປົກໄປນອນຢູ່ເຮືອນໝູ່ແລ້ວ ວ່າມື້ນີ້ແຈ້ງ FC ເລີຍເນາະ ກະກຳລັງຈະຕຽມໂຕເດີນທາງຂຶ້ນເຊໂປນເດີພີ່ນ້ອງເດີ. ນ້ອງປາໄຊຊິຂຶ້ນກັບບ່າວໄລເນາະ ຊິຂີ່ລົດຈັກຂຶ້ນກັບບ່າວໄລສອງຄົນພີ່ນ້ອງເອີຍ. ທາງເຂົາບ່າວນິວ ບ່າວຍາວ ແລ້ວກະທາງລູກພີ່ໃຫຍ່ເຮົາກໍຄືວ່າຊິຂຶ້ນບໍ່ ທາງບ່າວຕຽງພີ່ນ້ອງເນາະ ກໍຂຶ້ນຄືກັນພີ່ນ້ອງເອີຍ. ແຕ່ນ້ອງປາໄຊຂີ່ລົດຈັກຂຶ້ນພີ່ນ້ອງເອີຍ ກະບໍ່ຮູ້ວ່າຊິຢູ່ໄດ້ຈັກມື້ແຫຼະເນາະ ຄັ້ງແລກຈັ່ງໄດ້ນີ້ເປັນ ເຄື່ອງກໍຈັກເອົາເປັນຈັກໂຕ ຂຶ້ນໄປເບິດນີ້ແຫຼະ ສ່ຳໃສ່ໄດ້ເນາະ. ອັນເຮົານຳໄປຝາກທາງບ່າວນິວເພິ່ນແດ່ແຫຼະ ມີຜ້າຫົ່ມກັບໝອນ ເພາະວ່າຊິໄປນອນຢູ່ເຮືອນລຸງເຮີມຫັ້ນແຫຼະເນາະ ມັນຈັ່ງປະຢັດງົບໄປອີກ ເພາະໄປຊື້ແຕ່ພວກຂອງຢູ່ຂອງກິນ ມັນກະໄຄກວ່າເຮົາໄປເຊົ່າຫ້ອງຢູ່ເນາະ. ແຕ່ກໍເບິ່ງຕົວຈິງຫັ້ນແຫຼະເນາະ ເພາະນ້ອງປາໄຊເພິ່ນເປັນຄົນຂີ້ຮ້ອນ ແຕ່ວ່າຄັນວ່າບໍ່ມີພັດລົມກໍຢ້ານນອນບໍ່ໄດ້ ໄດ້ຊື້ພັດລົມໄປຈັກເນາະ. ເຮົາວ່າໄດ້ຂຶ້ນໄປກໍບໍ່ໄດ້ມີຫຍັງໃດພີ່ນ້ອງເນາະ ກໍມີແຕ່ໂຕກັບຫົວໃຈພີ່ນ້ອງເນາະ. ຈະຂຶ້ນໄປເບິ່ງວ່າເປັນຈັ່ງໃດພີ່ນ້ອງເນາະ ຂຶ້ນໄປເບິ່ງໄປນະພຸ້ນແຫຼະພີ່ນ້ອງເອີຍ. ພໍດີມີເຄື່ອງຂອງໄປແຈກເນາະ ພີ່ນ້ອງ ນ້ອງປາໄຊກໍໄດ້ເນາະ ມີແຕ່ໄປຊື້ຂະໜົມຂະເດັກ ຂະໜົມເລັກນ້ອຍໆພຸ້ນແຫຼະ ຢູ່ເຊໂປນພຸ້ນແຫຼະເນາະ. ຊື້ຍາວໂຕ ຄືຊິບໍ່ໜາວແລ້ວກໍວ່າ ເກັບໄປໄວ້ເສີຍ ເຕັມກະເປົາເສີຍ. ມີໂຟມລ້າງໜ້າກັບແນວທາ ທາຜິວ ທາຜິວກັບໂຄໂລນ ປິດໄດ້ບໍ່? ເຕັມເສີຍ. ຍາງຜ້າແພ ຍາງຜ້າແພປະທີບເສີຍ. ໂອ້ຍ ອັນນີ້ຄືແມ່ຊື້ຕຽມໃຫ້ແຕ່ດົນໆແລ້ວພີ່ນ້ອງເນາະ ວ່າຊິໄດ້ລົງອັນປາກເຊກັບແມ່ຕຽງກີ້ພຸ້ນແຫຼະ ແມ່ຊື້ຕຽມໄວ້ໃຫ້ ແຕ່ວ່າໄດ້ລົງ ໃສ່ທັງພື້ນກໍໄດ້ ເປັນຫຍັງບໍ່ວະ? ເອີຍ ອັນນີ້ເອົາຜ້າແພກ່ອນ ແພເຊັດໂຕ. ເກັ່ງຫຍັງ ເວລາໂພດໄປຈັກເນາະ. ອີກບໍ່ໄດ້ຫວາ? ເຕັມເສີຍ ປິດກໍບໍ່ໄດ້. ໂອເຄ ຮ້ອນອ້າວແຕ່ເຊົ້າແຕ່ຊຽວແທ້ມື້ນີ້ເນາະ. ຳລັງຈະເດີນທາງຂຶ້ນເດີພີ່ນ້ອງເດີເນາະ. ມື້ນີ້ກະຝາກພີ່ນ້ອງເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຈັກຊິເປັນແນວໃດແຫຼະ ໄປຢູ່ບ້ານເມືອງໝູ່ກະຈັກຊິເປັນແນວໃດພີ່ນ້ອງເອີຍ. ເບິ່ງຕົວຈິງເນາະ ວ່າຂຶ້ນຄັ້ງແລກແນ່ ນ້ອງປາໄຊກໍໄດ້. ພີ່ນ້ອງເນາະ ຫຼັງຈາກທີ່ວ່າມື້ວານນີ້ເນາະ ກະຂຶ້ນໄປຫາທາງນ້ອງສາຍຟ້າ ພີ່ນ້ອງເອີຍ. ຜົມຊິຂໍເວົ້າໜ້ອຍໜຶ່ງ ພີ່ນ້ອງເອີຍເນາະ ເລື່ອງອັນປ້ານ້ອງສາຍຟ້າທີ່ວ່າເພິ່ນມາຮ້າຍ ເພິ່ນບໍ່ພໍໃຈທາງບ່າວໄລກັບທາງນ້ອງປາໄຊ ບອບບີ້ ມື້ວານນີ້ຢູ່ກັນສາມຄົນເນາະ. ເພິ່ນບໍ່ພໍໃຈພີ່ນ້ອງເນາະ ຍ້ອນວ່າທີແລກເພິ່ນຄິດວ່າງົວເພິ່ນອອກ ຍ້ອນທາງນ້ອງປາໄຊນີ້ແຫຼະ ກັບບ່າວໄລນີ້ແຫຼະ ເພິ່ນວ່າບໍ່ອັດຕູ ໄຂຕູແລ້ວບໍ່ອັດ ພີ່ນ້ອງເນາະ ຕູຮົ່ວຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ແມ່ນເນາະ ແລ້ວກະ FC ຫຼາຍຄົນ ບາງຄົນ ຫຼາຍຄົນເພິ່ນກໍບໍ່ເຂົ້າໃຈວ່າ ນ້ອງປາໄຊໄປອ່ານຄອມເມັນເພິ່ນວ່າ ເປັນນຳຢູທູບເບີນັ້ນແຫຼະ ໄມ່ໄຂຮົ່ວເຂົາແລ້ວບໍ່ອັດ ຄວາມໝາຍເພິ່ນເວົ້າໃສ່ຫັ້ນນະເນາະ. ນ້ອງປາໄຊເນາະ ສຳລັບຕົວນ້ອງປາໄຊເອງ ຖ້າຫາກວ່ານ້ອງປາໄຊໄປຫານ້ອງສາຍຟ້າ ຖ້າວ່າມື້ໃດທີ່ນ້ອງປາໄຊໄປແລ້ວເຫັນປະຕູຮົ້ວເພິ່ນອັດ ນ້ອງປາໄຊ ຖ້າຫາກວ່ານ້ອງປາໄຊລົດເຂົ້າໄປ ນ້ອງປາໄຊກໍໄຂ ນ້ອງປາໄຊກໍອັດຄືເກົ່າ ພີ່ນ້ອງເອີຍ. ຖ້າຫາກມື້ໃດມັນບໍ່ໄດ້ອັດ ນ້ອງປາໄຊກໍຂີ່ເຂົ້າໄປເລີຍ ນ້ອງປາໄຊກໍບໍ່ໄດ້ໄຂ ແລ້ວກໍບໍ່ໄດ້ອັດ ເພາະວ່າບາງເທື່ອບາງທີເຮົາຢ້ານເພິ່ນປ່ອຍງົວນະເນາະ. ຖ້າຫາກວ່າເພິ່ນປິດໄວ້ຢູ່ ນ້ອງປາໄຊກໍໄຂ ນ້ອງປາໄຊກໍປິດເນາະ. ກໍເບິ່ງຄືກັນພີ່ນ້ອງເອີຍ ນ້ອງປາໄຊໄປແຕ່ລະມື້ກໍເບິ່ງວ່າງົວເພິ່ນນະຢູ່ນອກຄືຢູ່ໃນພີ່ນ້ອງເນາະ. ຄືອັນ ມັນກະຫຼາຍເທື່ອແຫຼະເນາະ ກໍຊິເວົ້າ ເພາະວ່າເທື່ອແລກກະຜົວລາວມາຮ້າຍນ້ອງປາໄຊເນາະ. ຜົວລາວກໍບໍ່ໄດ້ຖາມໜ້າຖາມຫຼັງແບບນີ້ແຫຼະ ເພິ່ນມາກະຮ້າຍເລີຍເນາະ. ມາກໍເວົ້າເລີຍວ່າ ເພິ່ນຖາມຊີ້ເດ້ ເພິ່ນເວົ້າວ່າ ໃຜເປັນຄົນໄຂຕູ້ນີ້? ພີ່ນ້ອງປາໄຊກໍຢືນນັ້ນຖ່າຍຄລິບຢູ່ນອກຫັ້ນແຫຼະ ເພິ່ນຂີ່ລົດສະເລັງເພິ່ນມາເນາະ. ນ້ອງປາໄຊກໍເລີຍວ່າ ເຮົານີ້ແຫຼະເປັນຄົນໄຂວ່າ ໄຂແລ້ວກໍຄືບໍ່ອັດແດ່ວ່າ ຊຸເຈົ້າໄດ້ນຳຫຼານ ນຳຫຼານຂ້ອຍນີ້ບັກຫຼາຍໆເດ້ວ່າ ມີແຕ່ໄດ້ເດ້ຊຸເຈົ້າວ່າ ເວົ້າໃສ່ແນວນີ້ແຫຼະພີ່ນ້ອງເນາະ. ນ້ອງປາໄຊກໍເລີຍຈຸດໆ ອຶ້ງ ເອົ້າ ວ່າ ເຮົາໄດ້ຫຍັງເດ້ຈາກຫຼານເຈົ້າວ່າເນາະ ໄດ້ຫຍັງຫຼາຍ? ມາແລ້ວແຫຼະ ນ້ອງປາໄຊແຫຼະ ເພິ່ນກໍເວົ້າມາຫຼາຍເຕີບແລ້ວ ແຕ່ວ່າບໍ່ຈື່ແລ້ວ ມັນດົນເຕີບແລ້ວ ປະມານ 2 ເດືອນແລ້ວບໍ່ຈັກເນາະ ເດືອນປາຍ 2 ເດືອນນີ້ແຫຼະພີ່ນ້ອງເອີຍ. ຕັ້ງແຕ່ຊ່ວງເຈີນ້ອງນ້ອຍແລກໆ ພີ່ນ້ອງເນາະ ຊ່ວງເຈີນ້ອງນ້ອຍ ນ້ອງນ້ອຍກຳລັງເກີດຕອນນັ້ນ ຊ່ວງໃກ້ຊິແລ້ວເຮືອນສາຍຟ້າແຫຼະ ເພິ່ນກຳລັງເລີ່ມໂບກ ກໍຄືເລີ່ມຕິດກະໂຫຼນີ້ແຫຼະພີ່ນ້ອງເນາະ. ເພິ່ນໃສ່ ກໍເວົ້າຫຼາຍຢ່າງພີ່ນ້ອງເນາະ ລຸງເພິ່ນນະກະເວົ້າໄປຊັ້ນຈັ່ງຊີ້ ເວົ້າລາມໃສ່ຮອດເຂົາບ່າວຫຼອດບ່າວລີພີ່ນ້ອງເນາະ. ແຕ່ນ້ອງປາໄຊກໍເລົ່າທາງສູ່ເຂົາອ້າຍເພິ່ນຟັງແຫຼະພີ່ນ້ອງເນາະ. ແຕ່ວ່າທາງອ້າຍເພິ່ນກໍ ເພິ່ນວ່າຍັງບໍ່ໄດ້ນັ້ນ ເພິ່ນກໍບໍ່ໄດ້ຢາກມີເລື່ອງມີຫຍັງດອກພີ່ນ້ອງ ແຄ່ມາທາງລຸງເພິ່ນເວົ້ານັ້ນມາ ເຮົາກໍບໍ່ສະບາຍໃຈແມ່ນບໍ່ລະພີ່ນ້ອງເນາະ. ຄືເຮົາມາຊ່ອຍເພິ່ນ ຊ່ອຍນ້ອງສາຍຟ້າ ເຮົາໄດ້ຫຍັງ? ກໍໄດ້ ກໍບໍ່ແມ່ນວ່າບໍ່ໄດ້ເລີຍເນາະ. ໄດ້ກໍຄືໜຶ່ງ ໄດ້ແຕ່ຍອດວິວ ຄືອັນຢູທູບເບີເຂົ້າໄປນີ້ກໍບໍ່ໄດ້ແມ່ນວ່າເຮົາຊິໄດ້ເຮືອນໄດ້ຊານຄືນ້ອງສາຍຟ້າ ຄືເຮົາເຂົ້າໄປຊ່ອຍພີ່ນ້ອງເນາະ. ຄືຫຼານເພິ່ນນະ ຄືນ້ອງສາຍຟ້ານີ້ໄດ້ທັງເຮືອນ ໄດ້ທັງຫ້ອງນ້ຳ ຄືທຸກຄົນເຫັນຫັ້ນແຫຼະພີ່ນ້ອງເນາະ. ເຮົາເຂົ້າໄປກໍບໍ່ແມ່ນວ່າເຮົາຊິເຂົ້າໄປລ້າໆ ຂະໜົມເຂົ້າຕົ້ມ ຂອງກິນຂອງກິນ ເຮົາກໍຊື້ເຂົ້າໄປໃຫ້. ເວົ້າງ່າຍໆກໍຄືນ້ອງປາໄຊນີ້ກໍຮັກແພງນ້ອງສາຍຟ້າ ເພິ່ນກໍສ່ຳນ້ອງຜູ້ໜຶ່ງພີ່ນ້ອງເນາະ ສ່ຳນ້ອງຊາຍຜູ້ໜຶ່ງພີ່ນ້ອງເອີຍ. ມີຫຍັງກໍຢາກໃຫ້ເພິ່ນໄດ້ກິນພີ່ນ້ອງເນາະ ຫຍັງທີ່ບໍ່ເຄີຍກິນ ກໍຈົນນ້ອງເພິ່ນກໍຈາກແຕ່ກີ້ນ້ອຍໆ ດຽວນີ້ກໍເລີ່ມໃຫຍ່ຂຶ້ນໃຫຍ່ຂຶ້ນພີ່ນ້ອງເນາະ. ກະຜູ້ໃດທີ່ຕິດຕາມມາແຕ່ແລກໆ ກໍຊິເຂົ້າໃຈພີ່ນ້ອງເນາະ. ຄືທາງລຸງລາວເວົ້ານັ້ນ ມັນກະແມ່ນບໍ່ລະພີ່ນ້ອງເນາະ ວ່າມີແຕ່ຊຸມເຮົາ ທາງຢູທູບເບີນີ້ໄດ້ເງິນໄດ້ຄຳນຳຫຼານລາວຫັ້ນຫຼາຍແລ້ວ ລາວວ່າ. ກໍພໍຮູ້ຢູ່ຫັ້ນແຫຼະພີ່ນ້ອງເນາະ ວ່າທາງລຸງກັບປ້າລາວເປັນຄົນແນວໃດພີ່ນ້ອງເນາະ ແຕ່ວ່າແຄ່ບໍ່ຢາກເວົ້າຊື່ໆ ແຕ່ວ່າອັນນີ້ມັນກໍເຫຼືອອົດວ່າຊັ້ນຊະພີ່ນ້ອງເນາະ. ຂະໜາດດຳເທື່ອດຳທີນີ້ເຮົາກໍຊິບໍ່ວ່າຫຍັງ ອັນນີ້ເພິ່ນກໍມາເວົ້າແບບບໍ່ຖາມໜ້າຖາມຫຼັງຫັ້ນນະພີ່ນ້ອງ ຄວາມໝາຍເນາະ. ຄືວານນີ້ກໍ ຄືບ່າວໄລລາວກໍບໍ່ໄດ້ຢູ່ຫັ້ນດອກ ວານນີ້ລາວໄດ້ໄປຢູ່ເຮືອນນ້ອງສາຍຟ້າ. ທີແລກທາງບ່າວບີ້ເພິ່ນວ່າ ເພິ່ນນັດໄປກິນໝູກະທະພີ່ນ້ອງເນາະ ແຕ່ບັດນີ້ບໍ່ໄດ້ກິນພີ່ນ້ອງເອີຍ ເພິ່ນລະພາກັນໄປຂຸດກະປູ. ນ້ອງສາຍຟ້າວ່າບໍ່ມີຂອງຢູ່ຂອງກິນ ລະພາກັນໄປຂຸດກະປູວ່າ ກໍເລີຍວ່າປ້າເພິ່ນຄິດວ່າທາງບ່າວໄລໃຫ້ຂາຍໃຫ້ງົວເພິ່ນອອກພີ່ນ້ອງເນາະ. ໄປກໍບໍ່ໄດ້ຖາມໜ້າຖາມຫຼັງ ໃສ່ຢ່າງດຽວເລີຍ ເວົ້າຈັ່ງຊັ້ນຈັ່ງຊີ້ ຄືທຸກຄົນເຫັນໃນຄລິບຫັ້ນແຫຼະພີ່ນ້ອງເນາະ. ເວົ້າຮ້າຍໃສ່ອາລົມພີ່ນ້ອງເນາະ ທັງໆທີ່ບໍ່ຟັງເຫດແລະຜົນ ບໍ່ຖາມໜ້າຖາມຫຼັງເລີຍ ເວົ້າກ່ອນຈະຄິດນີ້ແຫຼະເພິ່ນວ່າເນາະ. ຄັນຄິດກ່ອນຈັ່ງເວົ້ານີ້ ກະຊິເກີດເລື່ອງແບບນີ້ເນາະ ຄືເພິ່ນວ່ານັ້ນແຫຼະ ເວົ້າດີມີສີແກ່ປາກ ເວົ້າຫຼາຍລະວັງປາກມີສີເພິ່ນເນາະ. ກ່ອນເຮົາຊິເວົ້າຫຍັງກໍຕ້ອງໃຫ້ຄິດດີໆ ຄືທາງເພິ່ນກໍແຮ່ງເປັນຜູ້ໃຫຍ່ແຫຼະພີ່ນ້ອງເນາະ ເປັນອັນຮອດປ້າແຫຼະພີ່ນ້ອງເອີຍ ກໍຊິຮູ້ຫັ້ນແຫຼະເນາະ ວ່າອັນໃດຄວນເວົ້າບໍ່ຄວນເວົ້າພີ່ນ້ອງເອີຍ. ຄືທາງທີມງານເຂົ້າໄປຊ່ອຍນີ້ກະໄດ້ຫຍັງ ກະໄດ້ຍອດວິວພີ່ນ້ອງເນາະ. ຄືນ້ອງສາຍຟ້າໄດ້ຫຍັງ ກະໄດ້ເຮືອນໄດ້ຊານພີ່ນ້ອງເນາະ. ບໍ່ແມ່ນວ່າເຮົາໄດ້ຜູ້ດຽວພີ່ນ້ອງເອີຍ ເຮົາໄດ້ເຮົາກະຊື້ຂະໜົມເຂົ້າຕົ້ມ ອາຫານການກິນໄປລ້ຽງນ້ອງເພິ່ນຢູ່ ແມ່ນວ່າເຮົາບໍ່ຊື້ໄປໃຫ້ໄປຕ້ອນພີ່ນ້ອງເນາະ. ກະໃຫ້ແນວປະມານນັ້ນແຫຼະພີ່ນ້ອງເນາະ. ມີແຕ່ວ່າເຮົາກໍຢາກໃຫ້ມັນຈົບ ເຮົາບໍ່ຢາກໃຫ້ມັນຍືດຍາວພີ່ນ້ອງເອີຍ. ກໍແຄ່ຢາກອະທິບາຍໃຫ້ FC ບາງຄົນເພິ່ນບໍ່ເຂົ້າໃຈຊື່ໆພີ່ນ້ອງເນາະ. ເພິ່ນວ່າເປັນຍ້ອນເຮົາ ຍ້ອນເຮົາໄປໄຂຕູ້ໃຫ້ງົວເພິ່ນອອກ ເພິ່ນວ່າບໍ່ແມ່ນເດ້ພີ່ນ້ອງເນາະ. ແທ້ໆບາດແລ້ວແຫຼະ ໄປເຫັນຢູ່ທາງຫຼັງພຸ້ນພີ່ນ້ອງ ຫຼັງປ່າພຸ້ນ ເພິ່ນວ່າ. ທີ່ລາວອັນເວົ້າກັບບ່າວໄລ ພໍດີອັນເພິ່ນໄດ້ໄປຈົ່ມຢູ່ທົ່ງນາເນາະ ມາໃສ່ໄດ້ກວັກເພິ່ນມາ ມາເວົ້າພີ້ວ່າ ຍ່າງມາເວົ້າໃກ້ໆວ່າມັນບໍ່ໄດ້ຍິນ ເຈົ້າຮ້ອງແນວໃດເຮົາບໍ່ໄດ້ຍິນ ວ່າເຈົ້າເວົ້າຫຍັງແດ່ ມີຫຍັງກໍມາລົມກັນ ນ້ອງມາໃສ່ລະວ່າແນວນີ້ເນາະ. ເພິ່ນກໍຈະຍ່າງມາລົມກັນຢູ່ຕຽງ ຢູ່ເຮືອນນ້ອງສາຍຟ້າ ເພິ່ນວ່ານີ້ເນາະ. ນ້ອງມາໃສ່ກໍບໍ່ໄດ້ຢາກຜິດ ບໍ່ໄດ້ຢາກມີເລື່ອງກັບໃຜພີ່ນ້ອງເນາະ. ຢາກໃຫ້ມີແຕ່ຄົນຮັກຄົນແພງດີກວ່າມີຄົນຊັງແຫຼະພີ່ນ້ອງເນາະ. ໄປໃສມາໃສກໍພໍ ບາງເທື່ອນ້ຳມັນຫຼອກນ້ຳມັນລົດເຮົາເບິດ ກໍພໍໄດ້ຊ່ອຍເຫຼືອກັນພີ່ນ້ອງເອີຍ. ຄັນມີຄົນຊັງແລ້ວມັນໄປໃສກໍບໍ່ມ່ວນພີ່ນ້ອງເອີຍ ເຮັດຫຍັງກໍໄດ້. ນ້ອງມາໃສ່ກໍບໍ່ໄດ້ຢາກມີເລື່ອງມີລາວນຳໃຜພີ່ນ້ອງເອີຍ. ຄືເຮົາກໍຫາເຊົ້າກິນຄ່ຳຄືກັນພີ່ນ້ອງເນາະ. ຄືລາວເວົ້າຄວາມໝາຍມື້ວານນີ້ກໍພໍຮູ້ຢູ່ເນາະ. ລາວວ່າລາວກໍທຸກ ລາວວ່າ ຄວາມໝາຍຢ້ານຢາກໃຫ້ຊ່ອຍເຫຼືອເພິ່ນນຳຫັ້ນແຫຼະ ເບິ່ງຊົງພີ່ນ້ອງເນາະ. ມັນເປັນເຮືອນເປັນຊານຫຼາຍຢູ່ພີ່ນ້ອງເນາະ. ແຕ່ກໍຢ່າມັນພີ່ນ້ອງເນາະ ຜ່ານແລ້ວກໍໃຫ້ຜ່ານໄປຊະພີ່ນ້ອງເນາະ. ຖ້າເພິ່ນຍັງບໍ່ຈົບບໍ່ສິ້ນກໍ ໂອ້ຍ ເຮົາກໍເບິ່ງຕົວຈິງພີ່ນ້ອງເນາະ. ຄັນວ່າເພິ່ນຈົບແລ້ວ ເຮົາກໍຢ່າ ເຮົາກໍຕ່າງຄົນຕ່າງຢູ່ວ່າຊັ້ນຊະພີ່ນ້ອງເນາະ. ເລື່ອງເຮືອນເລື່ອງຊານ ທັງຫຼາຍຢ່າງເນາະ ລາວເວົ້າພີ່ນ້ອງເນາະ. ແຕ່ວ່ານ້ອງປາໄຊຊິບໍ່ຂໍເວົ້າອອກມາ ຖ້າເວົ້າອອກມາມັນຊິຍືດຊິຍາວກວ່ານີ້ພີ່ນ້ອງເອີຍເນາະ. ລາວເວົ້າຈັ່ງຊັ້ນຈັ່ງຊີ້ ດິນດອນຫຍັງຫັ້ນນະພີ່ນ້ອງເອີຍ. ເຫັນບໍ່ ນ້ອງປາໄຊຈັ່ງຖາມຕອນທີ່ວ່າທາງບ່າວບີເພິ່ນຊິເຮັດໂຮງຄົວພີ່ນ້ອງເນາະ. ນ້ອງປາໄຊຈະເອີ້ນລຸງລາວມາຖາມວ່າເຮັດບ່ອນນີ້ນີ້ເຮັດໄດ້ບໍ່? ເພາະວ່າຕອນນັ້ນນະ ຕອນທີ່ວ່າລາວມາຮ້າຍນ້ອງປາໄຊຕອນນັ້ນນະ ລາວເວົ້າລາມໄປເບິດເລີຍວ່າຫ້ອງນອກຫ້ອງນ້ຳນີ້ມັນກາຍໄປແລ້ວວ່າ ມັນບໍ່ແມ່ນດິນຂອງສາຍຟ້າແລ້ວ ເປັນດິນຂອງຄົນອື່ນແລ້ວ. ນ້ຳໃນທີ່ວ່າເຈາະຫັ້ນກໍບໍ່ແມ່ນດິນສາຍຟ້າແລ້ວຫັ້ນນະພີ່ນ້ອງເອີຍ. ນ້ອງປາໄຊກໍເລີຍເອີ້ນລາວມາຖາມວ່າ ຖ້າຫາກວ່າບ່າວບີເພິ່ນຊິເຮັດໂຮງຄົວໃຫ້ບ່ອນນີ້ນີ້ເຮັດໄດ້ບໍ່? ກາຍມາບໍ່? ກາຍດິນນັ້ນໄປດິນເຈົ້າແລ້ວບໍ່? ປາໄຊຈະຖາມແບບນີ້ ລາວກໍເລີຍວ່າ ເຮັດໄດ້ ເຮັດນັ້ນນີ້ ເຮັດໄດ້ເບິດ. ເຮັດໄດ້ ກໍເລີຍວ່າໃຫ້ທາງເພິ່ນເຮັດ ພີ່ນ້ອງເນາະ ເພາະຢ້ານມີເລື່ອງມີລາວກັນມາແລ້ວມັນຊິຍາກ ພີ່ນ້ອງເນາະ. ເອົາ ມີແຕ່ວ່າສ່ຳນັ້ນແຫຼະ ພີ່ນ້ອງເອີຍ ໃຫ້ເວົ້າໃຫ້ເອັຟຊີຟັງຄ່າວໆກ່ອນ ພີ່ນ້ອງເນາະ. ມີແຕ່ວ່າທາງນ້ອງມາໄຊກໍຊິໄດ້ຂໍເດີນທາງກ່ອນ ບັດນີ້ພຸ້ນແຫຼະ ກໍຊ່ວງແລງໆ ພີ່ນ້ອງເນາະ ມີແຕ່ກໍຊິໄດ້ໄປຫາທາງນ້ອງນ້ອຍກ່ອນ ແລ້ວກໍຊິໄປແວະຢ້ຽມຢາມທາງນ້ອງສາຍຟ້າກ່ອນ ພີ່ນ້ອງເນາະ. ຄັນວ່າບໍ່ຄ່ຳກໍຊິແວະນ້ອງສາຍຟ້າຢູ່ ແຕ່ວ່າຊິເຂົ້າໄປຫາທາງນ້ອງນ້ອຍກ່ອນ ພີ່ນ້ອງເນາະ ໄປຫານ້ອງເພິ່ນ ໄປບອກໄປອັນນັ້ນເພິ່ນກ່ອນ ຢ້ານເພິ່ນຄອງຖ້າຫັ້ນແຫຼະ ພີ່ນ້ອງເອີຍ. ເປັນຫຍັງເດ້ ອ້າຍຄືບໍ່ມາຫາຊັ້ນຊີ້ ພີ່ນ້ອງເນາະ ເຫັນຢູ່ຜູ້ດຽວຊ້ຳ ເຫັນມີຄົນຝາກໄປຫາທາງນ້ອງນ້ອຍເຮົາກໍໄດ້ເນາະ. ເອົາ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ດຽວນ້ອງມາໄຊກໍຊິໄດ້ຂໍຕົວເດີນທາງໄປຫ້າງແຫຼະ ອັນນີ້ເນາະ ໄປເອົາເຄື່ອງເອົາຂອງ ແລ້ວກໍກິນເຂົ້າກິນນ້ຳ ແລ້ວກໍຊິໄດ້ເດີນທາງຫາທາງນ້ອງນ້ອຍເພິ່ນເນາະ. ໄປ ໂອ້ຍ ອຶບ ໄປ ນ້ອງ ໄປ ນີ້ ກໍຊິໄດ້ລືມຫຍັງບໍ່ເນາະ. ນີ້ແຫຼະເນາະ ລົດແມ່ຂຶ້ນໃຊ່ໄໝ? ກຳລັງຕຽມຕົວເດີນທາງເດີພີ່ນ້ອງເດີເນາະ. ໄປພີ່ນ້ອງໄປ. ບໍ່ໄດ້ລືມຫຍັງບໍ່ວະ? ເຄື່ອງຂອງເອົາເບິດ. ໂອ້ຍ ຄືລົດອ່ອນນີ້ ມັນຮົ່ວບໍ່ເນາະ? ລົດລາງກໍບໍ່ໄດ້ລາກບໍ່ໄດ້ຫຍັງເລີຍ ມັນຈະຂີ່.